ເກີດມາເປັນຄົນບ້ານດົງບ້ານປ່າ ອາໄສພື້ນໄຮ່ພື້ນນາ ເປັນຕາມບາງພື້ນທີ່ເນາະ ພີ່ນ້ອງເນາະ. ບາງພື້ນທີ່ຖ້າມັນເປັນນາທີ່ວ່ານາຫຼຸບ ມັນເປັນຮ່ອງນ້ຳທີ່ວ່ານ້ຳໄຫຼຜ່ານຕະຫຼອດ ມັນກະຊິເຮັດໃຫ້ງາມ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ຍິນດີຕ້ອນຮັບສູ່ຊ່ອງບ່າວໂຕ້ໄລຟ໌ສະໄຕ. ມາ ມາພີ່ນ້ອງມາ ມື້ນີ້ມາ ອອກມາໄຮ່ມານາພີ່ນ້ອງ ກະເລີຍຖືໂອກາດມາ ວ່າຊິມາຖ່າຍ ມາອັບເດດເຂົ້ານາໃຫ້ເບິ່ງເນາະພີ່ນ້ອງເນາະ. ຫຼັງຈາກທີ່ວ່າຂ້ອຍໄດ້ຖ່າຍລົງໄດ້ປະມານເດືອນກວ່າໆເລີຍແຫຼະພີ່ນ້ອງເອີຍ ໃນຊ່ວງກ່ອນນະ ຊ່ວງນັ້ນເຂົ້າມັນກຳລັງເປັນບ່າວເປັນສາວພີ່ນ້ອງ. ເຂົາກຳລັງຊິຕັ້ງທ້ອງຫັ້ນແຫຼະຊ່ວງນັ້ນນະ ແຕ່ວ່າປະມານເດືອນກວ່າໆແລ້ວບໍ່ໄດ້ຖ່າຍໃຫ້ເບິ່ງພີ່ນ້ອງ. ມື້ນີ້ກໍເລີຍບໍ່ໄດ້ເຮັດການ ບໍ່ໄດ້ເຮັດວຽກ ກໍເລີຍບໍ່ໄດ້ເຮັດງານ ກໍເລີຍອອກມາໄຮ່ມານາ ຖືໂອກາດເນາະ ມາຖ່າຍ ມາອັບເດດໃຫ້ພີ່ນ້ອງເຮົາເບິ່ງນຳກັນ ຊົມນຳກັນເນາະ ກັບບັນຍາກາດຢູ່ທົ່ງໄຮ່ທົ່ງນາ ມາເບິ່ງເຂົ້ານາເນາະ ວ່າມັນເປັນແນວໃດເນາະ ມັນອອກຮວງແລ້ວບໍ່ ຫຼືວ່າຈັ່ງໃດ. ຜ່ານມາໄດ້ປະມານເດືອນກວ່າໆແລ້ວເນາະ. ເອົາຫຼາຍຢາຍຫ່າງພີ່ນ້ອງ ໄປຊົມກັນເລີຍບາດນີ້. ເດ້ພີ່ນ້ອງ ລ້ຽວໄປແມ່ນເຂົ້ານາເຮົາ ຊິມາອັບເດດໃຫ້ເບິ່ງເລີຍພີ່ນ້ອງ. ມາຮອດນາແລ້ວຕອນນີ້ ນີ້ ຊິພານ້ອງເຮົາເຂົ້າໄປເບິ່ງເລີຍ ໄປເບິ່ງກັບເຂົ້າ ນີ້. ໂອ້ ເຂົ້າງາມເລີຍພີ່ນ້ອງເອີຍ ກຳລັງອອກຮວງ ອອກຮວງ ຮວງໃຫຍ່ໆເລີຍພີ່ນ້ອງນີ້. ອອກຮວງແລ້ວພີ່ນ້ອງ ອີກບໍ່ດົນໜ້າຈະໄດ້ກ່ຽວຢູ່ ອີກປະມານ 2-3 ອາທິດພີ່ນ້ອງ 2 ອາທິດກວ່າໆໜ້າຈະໄດ້ກ່ຽວພີ່ນ້ອງ ເພາະວ່າມັນເຫຼືອງໄວຢູ່ດອກ ເພາະເຂົ້າມັນອອກຮວງແລ້ວ ມັນກົ້ມແລ້ວນະພີ່ນ້ອງ ພາສາບ້ານເຮົາວ່າກົ້ມແລ້ວນີ້. ນີ້ ໂອ້ ເຫຼືອງເຕັມນາເລີຍພີ່ນ້ອງ. ປາດໂທ້ ເຂົ້າ ເປັນຕາອອນຊອນພີ່ນ້ອງເອີຍ. ເຂົ້າກໍດີ ມັນມີເຂົ້າປົນເດ້ນີ້ພີ່ນ້ອງນີ້ ເຂົ້າປົນນີ້ ເຫັນບໍ່? ໂຕນີ້ມັນສຸກແລ້ວ ມັນຄົນລະສີກັນ ມັນໜ້າຈະປົນກັນນັ້ນແຫຼະ ນີ້. ໂອ້ ນີ້ຄືໝາກຜົນພີ່ນ້ອງ ໝາກຜົນ. ມາເຫັນເຂົ້າສະພາບແບບນີ້ ເຮົາກໍພູມໃຈນະພີ່ນ້ອງ ເພາະວ່າມັນກະຖືວ່າຢູ່ໃນເກນດີຢູ່ສ່ຳນີ້ ຖືວ່າງາມແຫຼະ ງາມສົມຄວນຢູ່ເນາະພີ່ນ້ອງເນາະ. ນີ້ ໂງນເປັນໂງນເລີຍນະ. ພີ້ເດີພີ່ນ້ອງ ອັນນັ້ນແມ່ນຖຽງນາພີ່ນ້ອງ ຖຽງນາເນາະ. ເຮົາຊິພາເລາະໄປເລື້ອຍໆພີ່ນ້ອງ ເລາະໄປເລື້ອຍ ຖືວ່າສູງເຕີບເດ້ພີ່ນ້ອງ ເກືອບພຽງແອວ ກາຍແອວຂ້ອຍພຸ້ນແຫຼະ. ຄັນວ່າຜູ້ເຕ້ຍອີ່ຫຼີກໍພຽງຄໍພຸ້ນແຫຼະພີ່ນ້ອງ. ເຂົ້າ ອັນນີ້ເຂົາເອີ້ນວ່າເຂົ້າ ບໍ່ແມ່ນເຂົ້າດໍເດ້ພີ່ນ້ອງ ເປັນເຂົ້າງັນ ປະເພດເຂົ້າງັນ ກໍບໍ່ເຖິງຂັ້ນວ່າງັນກໍດໍ ຢູ່ໃນລະດັບກາງ ຢູ່ໃນປະມານປານກາງ. ໄຮ່ນີ້ຢາກມີຫຍ້າແດ່ຈັກໜ້ອຍ. ບາງເຂດບາງບ່ອນເພິ່ນກໍກ່ຽວແລ້ວພີ່ນ້ອງ ເພິ່ນ ເຂົ້າດໍນະກ່ຽວແລ້ວ ອັນນີ້ມັນເປັນເຂົ້າງັນ ແມ່ນຍັງບໍ່ທັນໄດ້ກ່ຽວ. ໂອ້ ແມ່ນໝົດແລ້ວພີ່ນ້ອງ ເຂົ້າລົງໄປພຸ້ນ ລົງໄປທາງລຸ່ມພຸ້ນ. ອັນນີ້ເປັນເຂົ້າດຳຫັ້ນນະພີ່ນ້ອງ ທີ່ຂ້ອຍເຄີຍອັບເດດໃຫ້ເບິ່ງ. ອັນນີ້ເປັນນາດຳ ນາດຳ ສ່ວນພຸ້ນຈະເປັນນາຫວ່ານທາງພຸ້ນເນາະ. ຈັກໜ້ອຍຊິພາລົງໄປໃຫ້ເບິ່ງ ນາຫວ່ານກັບນາດຳເນາະ. ອັນນີ້ແມ່ນດຳເອົາພີ່ນ້ອງ ໃຊ້ມືດຳນີ້ແຫຼະ ບໍ່ໄດ້ແມ່ນວ່າໃຊ້ລົດໃຊ້ຫຍັງດອກ ໃຊ້ມືດຳ. ອອກພ້ອມກັນຄັກອີ່ຫຼີພີ່ນ້ອງ. ເດ້ພີ່ນ້ອງ ຊິໃຫ້ພີ່ນ້ອງເຮົາເບິ່ງຄວາມສູງຂອງກົກເຂົ້າມັນສ່ຳໃດເນາະ. ນີ້ເດີ ຄືວ່າເຮົາເບິ່ງໃນກ້ອງເນາະ. ນີ້ເດີພີ່ນ້ອງ ຕົ້ນເຂົ້າ ນີ້ຄືຄວາມພູມໃຈຂອງຊາວນາພີ່ນ້ອງ ພູມໃຈຫຼາຍທີ່ວ່າເຫັນຜົນລະປູກ ຫຼືວ່າຜົນຜະລິດຂອງຕົວເອງນີ້ ລະໄດ້ຮັບຜົນດີ ກໍຄືມັນງາມ ໝາກກະຕຶງເຕັມດີຢູ່ດອກພີ່ນ້ອງນີ້. ແຕ່ວ່າຮວງບໍ່ຍາວປານໃດ ແຕ່ວ່າມັນຫຼາຍຕົ້ນນະພີ່ນ້ອງ ຫຼາຍກົກ ຫຼາຍຕົ້ນ ລຳຕົ້ນມັນຫຼາຍ ກະອາໄສຫຼາຍຮວງ ຮວງບໍ່ຍາວ ອາໄສຫຼາຍຮວງ. ອັນນີ້ພວກນີ້ແມ່ນເຂົ້າດຳໝົດ ເຂົ້າດຳ. ລະເບິ່ງມານີ້ ມານີ້ ເຂົ້ານາດຳພີ່ນ້ອງ. ໂອ້ ຄວາມສູງຂອງເຂົ້າ ເຂົ້ານາດຳພີ່ນ້ອງ. ມື້ນີ້ຖືໂອກາດອອກມາ ໄຮ່ມານາກະມາຖ່າຍພີ່ນ້ອງຊົມ. ບາງຄົນກະບໍ່ມີໂອກາດເນາະພີ່ນ້ອງ ຕົວຢ່າງວ່າຢູ່ໃນເມືອງບໍ ແລ້ວບໍ່ມີໂອກາດຊິໄດ້ຈະມາເຫັນກ່ຽວກັບ ເອີ້ນວ່າທົ່ງໄຮ່ທົ່ງນາແບບນີ້ນະພີ່ນ້ອງເນາະ. ກໍເລີຍມື້ນີ້ກໍຖືໂອກາດມາຖ່າຍໃຫ້ເບິ່ງໃຫ້ຊົມນະພີ່ນ້ອງເນາະ. ນີ້ ຕອນນີ້ກໍເວລາຢູ່ປະມານ 13 ໂມງ ເວີຍ ເຮີ້ຍ ປະມານ 13 ຂໍອະໄພ ເວລາ 3 ໂມງ 3 ໂມງກວ່າໆແຫຼະ 3 ໂມງ ຫຼືວ່າ 15 ໂມງກວ່າໆແຫຼະພີ່ນ້ອງ. ອັນນີ້ ໂມງນີ້ມັນລົ້ມພີ່ນ້ອງ ເຫັນບໍ່? ຖືກລົມແລ້ວລົ້ມ ລົ້ມແລ້ວໜ້າຈະກ່ຽວຍາກ ໂມງນີ້ກ່ຽວຍາກແລ້ວນີ້ ມັນລົ້ມແບບນີ້. ເພາະວ່າເຮົາຜູກງົວໃສ່ນະພີ່ນ້ອງ ຕອນຊ່ວງແລ້ງນະ ເຮົາຜູກງົວໃສ່ ອາໄສມູນງົວ ຫຼືວ່າຂີ້ງົວມັນເຕັມເລີຍ ມັນຢູ່ນະ ແຖວນີ້ຮະ. ເຮົາຈະຍ້າຍໄປເລື້ອຍໆ ຍາມຊ່ວງແລ້ງນະ ເຮັດຄອກງົວໃສ່ແຫຼະພີ່ນ້ອງ. ມັນເຮັດໃຫ້ເຂົ້ານີ້ງາມຈົນເຖິງຂັ້ນລົ້ມເລີຍ. ບັນຍາກາດພີ່ນ້ອງເອີຍ ຊິເຂົ້າເດືອນ 12 ຮອດຍາມກ່ຽວເຂົ້າເລີຍເດີພີ່ນ້ອງເດີ. ຄອມເມັນບອກໜ່ອຍເດີ ຜູ້ໃດຢູ່ທາງໃດກ່ຽວແລ້ວບໍ່? ທາງບ້ານຂ້ອຍບໍ່ທັນໄດ້ກ່ຽວເດີ. ບ້ານຂ້ອຍກໍຜູ້ກ່ຽວແລ້ວກໍມີແລ້ວພີ່ນ້ອງ ຂໍອະໄພ ແຕ່ວ່າຢູ່ເຮືອນຂ້ອຍຍັງບໍ່ທັນໄດ້ກ່ຽວເດີເຂົ້າເນາະ. ນີ້ພີ່ນ້ອງ ເປັນໂງ່ນ ເປັນໂງ່ນ ຕາອອນຊອນຄັກພີ່ນ້ອງເຮົາເນາະ. ອັນນີ້ມັນເຂົ້າດຳພີ່ນ້ອງ ແລ້ວຊິພາ ຂ້ອຍຊິແກງກ້ອງໃຫ້ເບິ່ງເນາະ ບໍລິເວນຮອບໆ ບໍ່ ຊິພາລົງໄປເບິ່ງເຂົ້າຢອດບັດນີ້ພີ່ນ້ອງ. ເຂົ້າຢອດມັນເປັນແນວໃດ? ເຂົ້າຢອດຮູ້ສຶກວ່າຊິບໍ່ສູ້ເຂົ້າດຳບໍ່ໄດ້ດອກພີ່ນ້ອງ ມັນຈະ ພຸ້ນ ທາງລຸ່ມພຸ້ນເຂົ້າຢອດ ລົງໄປເບິ່ງນຳກັນ ນາຢອດກັບນາດຳ ໂຕໃດມັນຊິງາມກວ່າກັນເນາະ. ໂອ້ ໂຕນີ້ເຂົາເອີ້ນວ່າເຂົ້າດໍປົນນີ້ພີ່ນ້ອງເອີຍ ມັນສຸກກວ່າກ່ອນໝູ່ນີ້ ເຂົ້າດໍປົນແລ້ວຢາກສຸກເລີຍ ໝາກມັນ ເຕັມໝາກເຕັມໜ່ວຍພີ່ນ້ອງ. ມັນປົນກັນເລີຍບໍ່? ມັນມີຕົວແດງຕົວຂຽວພີ່ນ້ອງ ເຂົ້າປົນເຂົາເອີ້ນ. ອໍ ໂຕພີ່ນ້ອງເອີຍ ເກີດມາເປັນຄົນບ້ານດົງບ້ານປ່າ ອາໄສພື້ນໄຮ່ພື້ນນາ ເປັນທີ່ທຳມາຫາກິນ. ຄອຍຄ່ຳລົງແລງ ນັ່ງແຍງນົກກາໂບຍບິນ ສາຍລົມແຜ່ວພັດມາໄດ້ຍິນ ໄມ້ໄຜ່ສີກັນ ສະຫວັນບ້ານນາ. ເອົາສ່ຳນີ້ກ່ອນພີ່ນ້ອງ ພໍຫອມປາກຫອມຄໍ. ທາງພຸ້ນແມ່ນຖະໜົນນະພີ່ນ້ອງເນາະ ມັນໃກ້ຕິດຖະໜົນໃຫຍ່ນາ ຖຽງນາເນາະ. ໂອ້ ທ້ອງຟ້າສີຄາມງາມອີ່ຫຼີພີ່ນ້ອງມື້ນີ້. ນີ້ພີ່ນ້ອງ ອັນນີ້ແມ່ນເຂົ້າຢອດພີ່ນ້ອງນີ້ ເຂົ້າຢອດທີ່ເຮົາຢອດເອົານີ້ ທາງລຸ່ມ ເປັນເຂົ້າຢອດ ນາຢອດພີ່ນ້ອງ. ນາຢອດນີ້ກະຊິງ່າຍ ຂໍ້ດີມັນກະຄືງ່າຍພີ່ນ້ອງ ງ່າຍເດ້ ງ່າຍຕອນເຮັດພີ່ນ້ອງເອີຍ. ເຮົາບໍ່ຈຳເປັນຕ້ອງໄດ້ດຳເນາະ ບໍ່ຈຳເປັນຕ້ອງໄດ້ດຳ ແລ້ວໄດ້ຫຼົກກ້າ ຫວ່ານກ້າ ຫວ່ານອີ່ຫຍັງ ຫຼາຍແນວພີ່ນ້ອງ. ຕົວຢ່າງວ່າເຮົາດຳກະດີ ຖ້າຢອດນີ້ເຮົາໄຖແລ້ວເຮົາກະຄາດ ຄາດແລ້ວເຮົາກະໃສ່ເຄື່ອງຢອດ ເອົາລົດໄຖນ້ອຍຢອດໄປເລີຍເນາະ. ເພາະວ່າຂ້ອຍບໍ່ມີລົດໄຖໃຫຍ່ພີ່ນ້ອງ ມີແຕ່ລົດໄຖນ້ອຍແຫຼະ ຢອດ ໃສ່ເຄື່ອງຢອດ ຢອດ ຢອດແລ້ວກະແລ້ວເລີຍ ບາດດຽວເລີຍ. ແຕ່ວ່າເຮົາດຳ ກໍລະນີເຮົາດຳ ຄືເຮົາດຳແຖວໂນ້ນນະ ເຮົາດຳນີ້ມັນຕ້ອງໄດ້ຫວ່ານກ້າອີກພີ່ນ້ອງ ຄືວ່າເອີ້ນວ່າຕົກກ້ານະ. ຕົກກ້າແລ້ວ ຕົກກ້າ ຫວ່ານກ້າ ຕົກກ້າ ຕົກກ້າແລ້ວເຮົາກະໄດ້ມາຫຼົກອີກພີ່ນ້ອງ ຫຼົກມາດຳອີກພີ່ນ້ອງ. ແລະ ຕົວຢ່າງຄືການໄຖ ບາດນີ້ໄຖພັດ ມັນຕ້ອງໄດ້ໄຖຫຸດອີກພີ່ນ້ອງ. ຕົວຢ່າງວ່າເຮົາໄຖຫຸດ ກະຄືໄຖໃຫ້ຫຍ້າມັນຕາຍຫັ້ນນະ ເຮົາໄຖຖິ້ມໄວ້ຫັ້ນນະ ໄຖຖິ້ມໄວ້. ບາດນີ້ຫຼັງຈາກເຮົາໄຖຫຸດແລ້ວ ເຮົາຊິດຳ ບາດນີ້ເຮົາຊິຫຼົກກ້າມາດຳຫັ້ນນະພີ່ນ້ອງ ເຮົາກະໄດ້ມາໄຖຄົ້ນອີກ ກະຄືໄຖຄົ້ນ ໄຖຄົ້ນແລ້ວກະມາຄາດອີກ ຄາດແລ້ວກະຈັ່ງໄດ້ດຳພີ່ນ້ອງ ຫຼົກກ້າມາ. ໂອ້ຍ ບໍ່ແມ່ນງ່າຍພີ່ນ້ອງ ເພື່ອຊິໄດ້ດຳນະກະດີ ປະເພດນາດຳພີ່ນ້ອງ. ຄັນຜູ້ໃດ ຄືຜູ້ໃດຂີ້ຄ້ານແລ້ວບໍ່ດຳກະຢ່າພີ່ນ້ອງ ຢອດເອົາ. ຂ້ອຍນີ້ຂ້ອຍຂີ້ຄ້ານ ຂ້ອຍຢາກຢອດໂລດເດ້ຂ້ອຍເດ້ ມັນດຸໂພດຂ້ອຍນີ້ເນາະພີ່ນ້ອງເນາະ. ແຕ່ວ່າຢອດນີ້ກະໂອເຄຢູ່ເດ້ລະ ມັນກະອັນນັ້ນຢູ່ ແຕ່ວ່າຊິເວົ້າເລື່ອງໝາກຜົນ ເພາະວ່າໜ້າຈະສູ້ເຂົ້າດຳບໍ່ໄດ້ ຫຼືວ່າຈັ່ງໃດ. ມັນເປັນຕາມບາງພື້ນທີ່ເນາະພີ່ນ້ອງເນາະ ບາງພື້ນທີ່ຖ້າມັນເປັນນາທີ່ວ່ານາຫຼຸບ ມັນເປັນຮ່ອງນ້ຳທີ່ວ່ານ້ຳໄຫຼຜ່ານຕະຫຼອດ ມັນກະຊິເຮັດໃຫ້ງາມ. ມັນເຮັດໃຫ້ມັນບໍ່ມີຫຍ້າຫັ້ນແຫຼະ ຕາມຂ້ອຍຄິດວ່າ. ຖ້າວ່າມັນເປັນນາໂນນ ມັນກໍຈະບໍ່ເໝາະສົມ ຖ້າວ່າເຮົາຊິມາຢອດຫັ້ນນະເນາະ. ນີ້ແຫຼະ ຄືຂ້ອຍນີ້ກໍຢອດເອົານີ້ ແຖວລຸ່ມນີ້ມັນນ້ຳຜາ ມັນເປັນຮ່ອງນ້ຳເດ້. ແຕ່ວ່າໂນນພຸ້ນມັນກໍຕ້ອງໄດ້ດຳ ເພາະວ່າຖ້າວ່າເຮົາໄປຢອດຫຍ້າມັນກໍຫຼາຍຫັ້ນນະພີ່ນ້ອງ ບໍ່ໄຫວ ຄ່າຫຍ້າ. ນີ້ພີ່ນ້ອງ ນີ້ແມ່ນໝົດແຫຼະເຂົ້າພີ່ນ້ອງ ພີ້ລົງໄປພຸ້ນ. ອັນນີ້ມັນເປັນປະເພດເຂົ້າສູງໂຕນີ້ພີ່ນ້ອງ ສູງອີ່ຫຼີເຂົ້າໂຕນີ້. ປາໂທ້ ລຳຕົ້ນມັນພຸ້ນພີ່ນ້ອງ. ໂອ້ ນີ້ແຫຼະພີ່ນ້ອງ ຊາວນາ ຊີວິດຊາວນາເຮົາ. ປາຂອນພີ່ນ້ອງ ປາຂອນ ປາຂອນມີປາຢູ່ບໍ່? ໂອ້ ນ້ຳຂອນມີປາ ມີປາພີ່ນ້ອງ ໜ້າຈະມີປາຢູ່. ປາຂອນ ປາຂອນ ໂອ້ ຫູກະປູ. ນີ້ພີ່ນ້ອງ ກໍບັນຍາກາດ ມາໃຫ້ພີ່ນ້ອງຊົມພຸ້ນແຫຼະ ເລາະໄປພຸ້ນແຫຼະ ເຂົ້າ ຫຍັບລົງໄປໃກ້ປ່າພຸ້ນແຫຼະພີ່ນ້ອງ. ແລ້ວກໍທາງພີ້ກໍພຸ້ນ ພຸ້ນ ບົນລົດສີຂາວແລ່ນພຸ້ນແຫຼະພີ່ນ້ອງ ພຸ້ນ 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 ບົນທາງພຸ້ນ ບົນລົດແລ່ນພຸ້ນແຫຼະ ພຸ້ນ ຕົ້ນໄມ້ພຸ້ນ ແຄມທາງຕົ້ນໄມ້ໃຫຍ່ພຸ້ນແຫຼະ. ທາງພີ້ພຸ້ນ ບົນເຮືອນຫຼັງຄາສີຟ້າພຸ້ນແຫຼະພີ່ນ້ອງ ພຸ້ນ ຂຶ້ນຮອດເທິງປ່າໄມ້ພຸ້ນແຫຼະ ເຂົ້ານາພຸ້ນ. ອັນນັ້ນຈະເປັນຖະໜົນໃຫຍ່ແລ່ນຕັດພີ່ນ້ອງ. ນີ້ ພາພີ່ນ້ອງມາຊົມ ອັນນີ້ເອີ້ນວ່າເຂົ້າຢອດ ເຂົ້າຢອດນີ້ກໍງາມບໍ່ນ້ອຍໜ້າເຂົ້າດຳຄືກັນພີ່ນ້ອງ. ຖ້າຜູ້ໃດອີງຕາມພື້ນທີ່ ຜູ້ໃດມີນາຫຼຸບກໍລອງຢອດລອງເບິ່ງພີ່ນ້ອງ. ຄືພີ່ນ້ອງຝັ່ງລາວນີ້ ເຂົາຈະດຳຫຼາຍຢູ່ ແຕ່ວ່າຕາມສັງເກດເບິ່ງ ຖ້າເປັນຝັ່ງໄທນີ້ ເພິ່ນຈະຢອດເອົາຫຼາຍກວ່າເນາະ ຫວ່ານແລ້ວກໍຢອດເອົາ ມັນງ່າຍດີພີ່ນ້ອງ. ຄູ່ມື້ນີ້ມັນສຳບາຍແຫຼະ. ຢູ່ຝັ່ງລາວກໍເລີ່ມໆແລ້ວເດ້ພີ່ນ້ອງ ເລີ່ມໆ ສ່ວນໃຫຍ່ກໍຢາກ ເລີ່ມໆຢາກຢອດເອົາແລ້ວໄດ໋ ຢາກຢອດຢາກຫວ່ານເອົາແລ້ວໄດ໋. ແຕ່ກ່ອນນະດຳລູກດຽວນັ້ນໄດ໋ ກໍດຳລູກດຽວ ໂອ້ ມັນບໍ່ຢາກໄຫວເລີຍພີ່ນ້ອງ. ເຮັດນາທັນສະໄໝແລ້ວຄູ່ມື້ນີ້. ອັນນີ້ກໍຊິກ່ຽວນີ້ກໍຕ້ອງໄດ້ກ່ຽວມືເດ້ພີ່ນ້ອງ ບໍ່ໄດ້ມີໄດ້ວ່າກ່ຽວລົດໄດ໋ ທາງພີ້ຫັ້ນໄດ໋ ບໍ່ມີລົດກ່ຽວເດ້ ຊິໄດ້ກ່ຽວມືຄືກັນຫັ້ນແຫຼະ. ເອົ້າ ພີ່ນ້ອງ ຄລິບນີ້ເອົາໄວ້ສ່ຳນີ້ເດີພີ່ນ້ອງເດີ. ຂອບຄຸນຫຼາຍໆ ຜູ້ທີ່ວ່າເຂົ້າມາເບິ່ງເຂົ້າມາຊົມແຕ່ຕົ້ນຈົນຈົບ. ຂອບຄຸນຫຼາຍໆເດີ. ຂອບໃຈຫຼາຍໆ ພີ່ນ້ອງເບິ່ງແຍງເອົາກັນ ເປັນກຳລັງໃຈໃຫ້ກັນເນາະ. ສຳລັບມື້ນີ້ເອົາໄວ້ສ່ຳນີ້ກ່ອນພີ່ນ້ອງເນາະ ວິດີໂອນີ້. ພົບກັນໃໝ່ວິດີໂອໜ້າພີ່ນ້ອງ. ມື້ນີ້ຂໍກ່າວຄຳວ່າ ສະບາຍດີ ສະຫວັດດີຄັບ.